າຍດີ, ມື້ນີ້ມາພົບກັບມ່ອນອີກເຊັ່ນເຄີຍກັບລາຍການກຳມະກອນຫ້ອງແອພອດແຄສ. ມື້ນີ້ມ່ອນຈະມາເວົ້າໃນຫົວຂໍ້ເທັກນິກການຕັ້ງເປົ້າໝາຍທີ່ຊ່ວຍໃຫ້ປະສົບຄວາມສຳເລັດໃນການເຮັດວຽກ. ການຕັ້ງເປົ້າໝາຍໃຫ້ຊີວິດເປັນໜຶ່ງໃນຫຼັກການຄິດທີ່ທຸກຄົນຄວນມີ. ຖ້າປາສະຈາກເປົ້າໝາຍແລ້ວ, ບໍ່ວ່າຈະເປັນການເຮັດວຽກ ຫຼື ການດຳລົງຊີວິດ ມັນກະຊິຍາກຂຶ້ນ. ຖ້າເຮົາມາເວົ້າເຖິງປັດຈຸບັນນະ, ການແຂ່ງຂັນແຮ່ງສູງຫຼາຍກ່ອນເກົ່າ, ທຸກຄົນໃຜກໍສາມາດຄົ້ນຫາຄວາມຮູ້ດ້ວຍຕົນເອງ. ແຕ່ສິ່ງທີ່ເຮົາບໍ່ມີເທົ່າກັນກໍຄືຄວາມພະຍາຍາມ. ຕໍ່ໄປລອງມາຟັງຫຼັກການຄິດ ແລະ ເທັກນິກການຕັ້ງເປົ້າໝາຍນຳມ່ອນເບິ່ງ. ຂໍ້ທຳອິດ, ຢ່າປ່ອຍໃຫ້ຕົນເອງຢູ່ບ່ອນເກົ່າ. ຜູ້ທີ່ຕ້ອງການປະສົບຄວາມສຳເລັດໃນຊີວິດ ຄວນເລີ່ມຕົ້ນດ້ວຍການບໍ່ປ່ອຍໃຫ້ຕົນເອງຢູ່ບ່ອນເກົ່າ, ແຕ່ຄວນເລີ່ມຕົ້ນດ້ວຍການສຳຫຼວດຕົວເອງວ່າ ຕົນເອງຫັ້ນມີສິ່ງບົກຜ່ອງຕົວໃດ ຫຼື ຈຸດອ່ອນຕົວໃດ. ໂດຍຈຸດອ່ອນທີ່ວ່ານັ້ນ ບໍ່ມີແຕ່ວ່າຄວາມຮູ້, ຄວາມສາມາດ ອີ່ຫຍັງຕ່າງໆ, ແຕ່ລວມໄປເຖິງບຸກຄະລິກ, ການແຕ່ງກາຍ, ລັກສະນະນິໄສອີກນຳ. ຖ້າສິ່ງໃດທີ່ຜູ້ສຳຫຼວດພົບຕົວເອງວ່າດີຢູ່ແລ້ວ, ກໍຄວນຕ້ອງພັດທະນາຄວາມດີຂຶ້ນໄປຕື່ມ. ແຕ່ໃນຂະນະດຽວກັນ, ຖ້າເຈົ້າພົບວ່າສິ່ງໃດທີ່ຕົນເອງຍັງມີຂໍ້ບົກຜ່ອງຫຼາຍ, ກໍຄວນສຶກສາຫາຄວາມຮູ້ເພີ່ມເຕີມ, ໂດຍອາດຈະເປັນເລືອກໄປຮຽນຕໍ່ ຫຼື ອ່ານໜັງສືໃຫ້ຄວບຄຸມຄວາມຮູ້ ແລະ ກວ້າງຂວາງຂຶ້ນ. ຂໍ້ທີສອງ, ຕົນເອງນັ້ນຕ້ອງມີຄວາມຮູ້ຮອບດ້ານ. ຖ້າຊິພິຈາລະນາໃຫ້ດີແລ້ວ, ຈະພົບວ່າຫຼາຍໆບໍລິສັດໃນປັດຈຸບັນລ້ວນແລ້ວຕ້ອງການຮັບພະນັກງານທີ່ມີຄວາມຮູ້ຮອບດ້ານ ຫຼື ມີຫຼາຍໆທັກສະໃນຕຳແໜ່ງດຽວ. ເນື່ອງຈາກການຈ້າງພະນັກງານທີ່ມີຄວາມຮູ້ຮອບດ້ານຈະຊ່ວຍໃຫ້ເກີດຄວາມຄຸ້ມຄ່າຫຼາຍຂຶ້ນ. ນອກຈາກນີ້, ພະນັກງານທີ່ມີຄວາມຮູ້ຮອບດ້ານຍັງຈະມີລັກສະນະທີ່ນິໄສບໍ່ກ່ຽງວຽກ, ບໍ່ເລືອກວຽກ, ແຕ່ຈະພ້ອມຮັບຜິດຊອບທຸກວຽກ, ທຸກດ້ານອີກ ແລະ ຍັງສາມາດຊ່ວຍຈັດການບັນຫາທີ່ເກີດຂຶ້ນພາຍໃນບໍລິສັດໄດ້ດີອີກນຳ. ຂໍ້ດີຂໍ້ໜຶ່ງຂອງພະນັກງານທີ່ມີຄວາມຮູ້ຮອບດ້ານກໍຄື ການເປີດຮັບຄວາມຮູ້ໃໝ່ໆຢູ່ສະເໝີ. ພ້ອມກັນນັ້ນຍັງມີຄວາມຕ້ອງການພັດທະນາຕົວເອງໃຫ້ດີຂຶ້ນເລື້ອຍໆຢູ່ຕະຫຼອດ. ສາມ, ພ້ອມຮັບສະຖານະການກົດດັນໄດ້ດີ. ໃນການເຮັດວຽກທຸກບ່ອນ, ສິ່ງທີ່ຕ້ອງພົບເຈີ ແລະ ຫຼີກລ່ຽງບໍ່ໄດ້ກໍຄືຄວາມກົດດັນ. ເຊິ່ງບາງເທື່ອຄວາມກົດດັນນີ້ອາດຈະແຝງມາດ້ວຍຮູບແບບຂອງວຽກ, ຫົວໜ້າ ຫຼື ເພື່ອນຮ່ວມງານ. ຖ້າເຮົາຕ້ອງການປະສົບຄວາມສຳເລັດໃນການເຮັດວຽກໃຫ້ໄດ້, ຜູ້ເຮັດວຽກຄວນຮັບມືກັບຄວາມກົດດັນໃຫ້ໄດ້ຫຼາຍທີ່ສຸດ. ຈະເຫັນໄດ້ວ່າຜູ້ທີ່ເຮັດວຽກ ແລະ ມີຝີມືຫຼາຍຄົນພາດໂອກາດປະສົບຄວາມສຳເລັດໃນຊີວິດ ພຽງເພາະວ່າຕົວເອງອົດທົນຫຼາຍບໍ່ພໍ. ພຽງແຕ່ມີເລື່ອງກົດດັນກັບຫົວໜ້າ ຫຼື ເພື່ອນຮ່ວມງານ ກໍພ້ອມທີ່ຈະລາອອກທັນທີ. ເຊິ່ງການລາອອກໂດຍຂາດການຄິດໄຕ່ຕອງຢ່າງດີ, ນອກຈາກຈະເຮັດໃຫ້ພາດຕຳແໜ່ງສູງໃນອົງກອນທີ່ຕົວເອງມີປະສົບການຢູ່ແລ້ວ, ຍັງເຮັດໃຫ້ເສຍປະຫວັດໃນການເຮັດວຽກຕອນທີ່ສຳພາດວຽກໃໝ່ອີກນຳ. ເນື່ອງຈາກວ່າ HR ຜູ້ທີ່ຮັບພະນັກງານເຂົ້າເຮັດວຽກໃໝ່ນັ້ນ, ຄຳຖາມທຳອິດຂອງເຂົາເຈົ້າ, ເຂົາເຈົ້າຊິຖາມວ່າ ເພາະເຫດໃດ, ເປັນຫຍັງເຈົ້າຈຶ່ງອອກຈາກວຽກເກົ່າ? ຕົວທີສີ່, ພະຍາຍາມກະຕືລືລົ້ນກັບທຸກສິ່ງ. ເທັກນິກສຳຄັນໃນການຕັ້ງເປົ້າໝາຍໃຫ້ກັບຊີວິດກໍຄືກະຕືລືລົ້ນກັບທຸກສິ່ງທີ່ຜ່ານເຂົ້າມາ. ພ້ອມກັນນັ້ນ, ຄວນມີຄວາມສຸກໃນການຮຽນຮູ້ສິ່ງໃໝ່ໆ ແລະ ຫາຄວາມຮູ້ຈາກຜູ້ຄົນອ້ອມຂ້າງ ເພື່ອນຳມາປັບໃຊ້ໃນການເຮັດວຽກ ແລະ ນຳມາປະຍຸກໃຊ້, ໃຊ້ແກ້ບັນຫາທີ່ອາດຈະເກີດຂຶ້ນໃນການເຮັດວຽກ. ແຮ່ງເຮົາມີຄວາມກະຕືລືລົ້ນຫຼາຍເທົ່າໃດ, ຫົວໜ້າວຽກກໍຈະເຫັນສັກກະຍະພາບ ແລະ ພ້ອມຈະມອບໝາຍວຽກສຳຄັນໃຫ້ເຮົາ. ຂໍ້ດີອີກຂໍ້ໜຶ່ງຂອງຜູ້ທີ່ມີຄວາມກະຕືລືລົ້ນກໍຄື ບໍ່ວ່າຈະພົບເຈີວຽກທີ່ຍາກປານໃດກໍສາມາດຜ່ານໄປໄດ້, ເພາະຄົນທີ່ກະຕືລືລົ້ນນັ້ນຈະຄິດວ່າອຸປະສັກເປັນບັນໄດທີ່ກ້າວໄປສູ່ຄວາມສຳເລັດ ແລະ ຄິດວ່າບັນຫາເປັນດ່ານແຕ່ລະດ່ານຂອງເກມທີ່ຕ້ອງຜ່ານມັນໄປໃຫ້ໄດ້. ແຕ່ຖ້າເບິ່ງອີກມຸມໜຶ່ງກໍຄືກໍລະນີທີ່ຜູ້ທີ່ຂາດຄວາມກະຕືລືລົ້ນມັກຈະປ່ອຍໃຫ້ເວລາມັນຜ່ານໄປເລີຍໂດຍບໍ່ສົນໃຈທີ່ຈະຮັບຮູ້ຂໍ້ມູນໃໝ່ໆ. ຫຼັງຈາກນັ້ນຄົນເຫຼົ່ານັ້ນກໍຈະກາຍເປັນຄົນທີ່ຂາດການພັດທະນາຕົວເອງ. ຫ້າ, ຕ້ອງຮັກ ແລະ ເອົາໃຈໃສ່ໃນວຽກທີ່ເຮັດ. ແມ່ນຢູ່ວ່າບາງຄົນອາດຈະບໍ່ສາມາດເຮັດວຽກທີ່ຕົວເອງຮັກໄດ້ ດ້ວຍບັນຫາທີ່ແຕກຕ່າງ ຫຼືວ່າອຸປະສັກຕ່າງໆນານາທີ່ແຕກຕ່າງກັນໄປ, ແຕ່ສິ່ງທີ່ທຸກຄົນສ້າງໄດ້ກໍຄືການຮັກ ແລະ ເອົາໃຈໃສ່ໃນວຽກທີ່ຕົວເອງເຮັດ. ພຽງແຕ່ເລີ່ມຕົ້ນດ້ວຍການພິຈາລະນາເຖິງວຽກຢ່າງສະໝ່ຳສະເໝີ, ພ້ອມຄິດຄຳນຶງວ່າ ວຽກທີ່ຕົວເອງເຮັດຢູ່ນະ ຈະສ້າງຄຸນຄ່າໃຫ້ກັບອົງກອນ, ສັງຄົມ ແລະ ຫົວໃຈຂອງຕົວເອງຫຼາຍປານໃດ. ເຫດຜົນທີ່ຕ້ອງຮັກກັບວຽກທີ່ຕົວເອງເຮັດຢູ່ກໍຍ້ອນວ່າ ຍາມທີ່ຄົນເຮົາຮັກໃນສິ່ງໃດກໍຈະສາມາດເຮັດສິ່ງນັ້ນອອກມາໄດ້ດີໄດ້ຫຼາຍກວ່າການເຮັດພຽງເພື່ອໃຫ້ມັນແລ້ວໆໄປ. ນອກຈາກນັ້ນ, ຄວາມຮັກຈະເຮັດໃຫ້ວຽກທີ່ເຮົາກຳລັງເຮັດຢູ່ນະ ມີຄຸນຄ່າຫຼາຍໄປກວ່າເກົ່າອີກ ແລະ ຍັງເປັນຄືແຮງຜັກດັນໃຫ້ຜູ້ເຮັດວຽກວາງແຜນ ເພື່ອໃຫ້ຊີວິດເປັນໄປຕາມເປົ້າໝາຍທີ່ຕົວເອງຫວັງໄວ້. ເຖິງວ່າຈະພົບກັບຄວາມຍາກລຳບາກລະຫວ່າງການເຮັດວຽກຫຼາຍສ່ຳໃດ, ສຸດທ້າຍແລ້ວເຮົາຈະຜ່ານພົ້ນມັນໄປໄດ້. ຫົກ, ມີການວາງແຜນຢູ່ຕະຫຼອດເວລາ. ການຈັດການທຸກສິ່ງ ທີ່ຢູ່ໃນຊີວິດໃຫ້ສຳເລັດໄດ້ນັ້ນ, ສິ່ງທີ່ຈຳເປັນຕ້ອງມີຫຼາຍທີ່ສຸດກໍຄື ເຮົາຕ້ອງຮູ້ຈັກວາງແຜນ. ບໍ່ວ່າຈະເປັນດ້ານວຽກງານ, ດ້ານຄອບຄົວ, ເພາະການວາງແຜນຕະຫຼອດເວລາຈະເຮັດໃຫ້ຜູ້ທີ່ເຮັດວຽກສາມາດຮູ້ໄດ້ວ່າ ສິ່ງໃດທີ່ອາດຈະເປັນບັນຫາໃນອະນາຄົດ ຖ້າແຜນທີ່ເຮັດໄວ້ບໍ່ປະສົບຜົນສຳເລັດ. ນອກຈາກນີ້ຍັງຈະເຮັດໃຫ້ເຈົ້າຂອງແຜນຮູ້ຈັກຄຳວ່າແຜນສຳຮອງ, ເຮັດໃຫ້ມີສະຕິ ແລະ ຄວບຄຸມຕົນເອງໄດ້ວ່າເຖິງແຜນທີ່ວາງໄວ້ຈະບໍ່ເປັນໄປຕາມຄາດ. ຕົວທີເຈັດ ຄວາມທໍ້ຖອຍ. ຄວາມທໍ້ຖອຍຈະເປັນໂຕດຶງໃຫ້ເຮົາຫັ້ນບໍ່ໄປເຖິງຄວາມສຳເລັດ. ຖ້າປຽບຊີວິດຄືການຕໍ່ສູ້, ມະນຸດຜູ້ໃດທີ່ມີຄວາມທໍ້ຖອຍຢູ່ຕະຫຼອດເວລາ, ໃນບໍ່ຊ້າກໍຈະລົ້ມເຫຼວໃນຊີວິດ. ທຸກຄົນຄວນຄິດໄວ້ສະເໝີວ່າບັນຫາມີໄວ້ເພື່ອໃຫ້ເຮົາຫາທາງອອກ, ບໍ່ໄດ້ມີໄວ້ເພື່ອໃຫ້ເຮົາຍອມແພ້ມັນ. ແລະ ນີ້ແມ່ນຫົວຂໍ້ທັງໝົດໃນມື້ນີ້. ສຸດທ້າຍນີ້, ມ່ອນຂໍຝາກລາຍການກຳມະກອນຫ້ອງແອພອດແຄສ ທີ່ຈະອອກອາກາດໃນທຸກໆວັນສຸກ. ຖ້າທ່ານຜູ້ຟັງຜູ້ໃດມີຄຳຄິດຄຳເຫັນ ຫຼື ຄຳຕຳໜິຕິຊົມ, ກໍສາມາດຄອມເມັນໄດ້ຢູ່ກ້ອງວິດີໂອຂອງຢູທູບ. ນອກຈາກນີ້, ທ່ານຍັງສາມາດຕິດຕາມມ່ອນໄດ້ຜ່ານຊ່ອງທາງຢູທູບແຊນແນວ 108 ເມກາເຮີດ ຫຼື ເຟສບຸກແຟນເພຈ 108.jobs ແລະ www.108mh.com ໄດ້ນຳອີກ. ຢ່າລືມກົດໄລ ແລະ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃຫ້ມ່ອນໃນການເຮັດພອດແຄສໃໝ່ໆນຳເດີ້. ສຳລັບມື້ນີ້ ມ່ອນຂໍຕົວລາໄປກ່ອນ. ສະບາຍດີ.